ອ້າວ ກັບທັກທາຍສະບາຍດີ ແລະ ສະຫວັດດີ ພີ່ນ້ອງຝັ່ງລາວ ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຊິພາທຸກຄົນເຈາະນ້ຳທຸກຄົນເດີ ເຈາະທໍ່ນ້ຳ ຖືວ່າເອົານ້ຳສະອາດເຂົ້າບ້ານທຸກຄົນເດີ ກໍບໍ່ມີຫຍັງຫຼາຍ. ເຂົ້າຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຂໍຝາກຕິດຕາມຊ່ອງເດີທຸກຄົນເດີ ເຫັນຊ່ອງແລ້ວກໍຕິດຕາມໃຫ້ແດ່ທຸກຄົນເດີ ໃຫ້ກຳລັງໃຈແດ່ ຊ່ອງກໍຍັງເລັກຢູ່ທຸກຄົນເດີ. ບໍ່ເວົ້າຫຼາຍຫຍັງທຸກຄົນເດີ ພາບອາດຈະໂມ້ໜ້ອຍໜຶ່ງທຸກຄົນເດີ ຍາມແລງ ຈັດໄປທຸກຄົນ. ມາຂຸດທໍ່ຊ່ອຍທຸກຄົນເອີຍ ເອົານ້ຳຂຶ້ນເຮືອນທຸກຄົນເອີຍ ບໍ່ມີຫຍັງຫຼາຍດອກ. ໄປຈັກໜ້ອຍກໍຮອດນະ ໄປຈັກໜ້ອຍກໍລິດລະຮອດ ທາງຈະຮອດ. ເອົາຂຸດໄປທາງພຸ້ນນະ ທາງນີ້ເລັກ. ດິນແຂງໂພດເອີຍ. ຍາມໜາວທຸກຄົນເອີຍ ຍາມໜາວແລ້ວ ອອກກຳລັງກາຍ ຮ້ອນທຸກຄົນເອີຍ ກໍບໍ່ມີຫຍັງຫຼາຍ. ເອົາມາພີ້ ໄປພຸ້ນເລີຍ ໄປນີ້ ເອົາໄປໃສ່ທ້ອງ ເອົາໄປໃສ່ນ້ຳ. ຢູ່ບ່ອນນີ້ບໍ່? ໂອ້ຍ ຂຸດນ້ຳເຂົ້າເຮືອນນີ້ນະ. ສະແລງ ເອົາສະແລງ. ໂອ້ຍ ເອົາຕີນມາເດັດ ຕີນອາດຂາດໄດ້. ຂຸດໄປພຸ້ນເລີຍບໍ່? ພຸ້ນເລີຍ ຂຸດໄປພຸ້ນເລີຍ. ເມື່ອຍທຸກຄົນເອີຍ ໂອ້ ຂຸດດິນຕີນໄມ້ເມື່ອຍທຸກຄົນເອີຍ ຫາກໍໄດ້ປະມານ 2 ເມັດທຸກຄົນ ຍັງອີກປະມານ 2 ເມັດທຸກຄົນເອີຍ ປະມານນັ້ນລະ ຖືວ່າຊິແລ້ວບໍ່ ຫຼືບໍ່ແລ້ວກໍບໍ່ຮູ້ທຸກຄົນ ມື້ນີ້ກະຕິດຕາມໄປເບິ່ງທຸກຄົນເອີຍ. ທາງລົດທຸກຄົນເອີຍ ທາງລົດລະ ເອົານ້ຳສະອາດເຂົ້າເຮືອນ ຂຸດໄດ້ຫຼາຍແລ້ວທຸກຄົນ ຖືວ່າຍັງສ້ອມແຊມ ບໍ່ເລິກປານໃດລະ ໄດ້ສ້ອມແຊມໃໝ່ທຸກຄົນ ປະມານນີ້ລະ ຖືວ່າເອົານ້ຳເຂົ້າບ້ານວ່າງ່າຍຊະ. ຖືວ່າແລ້ວທຸກຄົນເອີຍ ຂຸດກໍປະມານນີ້ລະ ຍັງອະນາໄມກໍເອົາທໍ່ມາໃສ່ທຸກຄົນ ກໍປະມານນີ້. ຄລິບນີ້ກໍປະມານນີ້ທຸກຄົນເດີ ກໍຄືເຫັນທຸກຄົນນະ ພັນລະຍາຂ້ອຍກໍຫິ້ວນ້ຳມາທຸກຄົນ ຄັນບໍ່ໃສ່ນ້ຳພັດບໍ່ໄດ້ທຸກຄົນເດີ ຕ້ອງເອົານ້ຳຂຶ້ນບ້ານກ່ອນທຸກຄົນເດີ ກໍປະມານນີ້. ເອົາ ຂໍຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ ຖືວ່າຂ້ອຍກໍບໍ່ມີຫຍັງ ມີກໍແຕ່ຄຳຂອບຄຸນຂອບຄຸນທຸກຄົນເດີ. ເຈີກັນຄລິບໜ້າທຸກຄົນເນາະ ຖືວ່າຄລິບນີ້ສັ້ນໆ ກະຂໍໂທດຂໍອະໄພທຸກຄົນເດີ ເຈີກັນຄລິບໜ້າທຸກຄົນ.